ກາບສະບາຍດີເນາະ ພໍ່ແມ່ພີ່ນ້ອງ ໝູ່ເພື່ອນຊາວເຟສບຸກ ແລະກະຊາວຢູທູບເຮົາເນາະ ເບິດທຸກຜູ້ທຸກຄົນພີ່ນ້ອງເອີຍ ບໍ່ວ່າຈະຢູ່ໃກ້ຢູ່ໄກເນາະ ຢູ່ທາງພາຍໃນ ຫຼືວ່າທາງຕ່າງປະເທດເນາະ. ມື້ນີ້ເນາະພີ່ນ້ອງ ເຮົາກໍຊິພາພໍ່ແມ່ພີ່ນ້ອງເນາະ ມາເບິ່ງມາຊົມບັນຍາກາດງານບຸນພະເວດພີ່ນ້ອງເອີຍ ຢູ່ທີ່ບ້ານໜອງໄຮເນາະ ເມືອງຈຳພອນ ແຂວງສະຫວັນນະເຂດພີ່ນ້ອງເອີຍ ປະຈຳປີ 2025 ເນາະ. ເຊິ່ງວ່າງານນີ້ກໍຖືວ່າເປັນງານແລກພີ່ນ້ອງເອີຍ ທີ່ຂ້ອຍເນາະ ໄດ້ມີໂອກາດມາຖ່າຍຄລິບໃຫ້ພີ່ໃຫ້ນ້ອງເນາະ ໄດ້ເບິ່ງໄດ້ຊົມ. ອັນນີ້ກໍຈະເປັນຂະບວນກອງຕຸ້ມພີ່ນ້ອງເອີຍ ຂະບວນກອງຕຸ້ມກອງຫາງເນາະ ມັນແຮງພີ່ນ້ອງເອີຍ ຂະບວນກອງຕຸ້ມເອີຍ. ຂະບວນກອງຕຸ້ມເພິ່ນພີ່ນ້ອງ. ອັນນີ້ເປັນງານບຸນພະເວດເນາະພີ່ນ້ອງ ບວກບຸນບັ້ງໄຟເນາະ ປະຈຳປີ 2025 ຢູ່ທີ່ບ້ານໜອງໄຮເນາະ ເມືອງຈຳພອນພີ່ນ້ອງເອີຍ. ຄັ້ງແລກເນາະ ທີ່ຂ້ອຍມີໂອກາດໄດ້ມາຖ່າຍພາບບັນຍາກາດເນາະ. ບຸນບັ້ງໄຟພີ່ນ້ອງເອີຍ ແຕ່ວ່າບໍ່ມີບັ້ງໄຟເນາະ ບໍ່ເຫັນບັ້ງໄຟຈັກບັ້ງເລີຍ. ດຽວເຮົາຊິພາໄປເລາະເບິ່ງບັນຍາກາດພາຍໃນງານເນາະ. ມາບໍ່ທັນຕອນເພິ່ນແຫ່ພະເວດພີ່ນ້ອງເອີຍ. ຕອນນີ້ເພິ່ນກຳລັງຊິແຫ່ແລ້ວແຫຼະ ມາບໍ່ທັນເນາະ ມາຊ້າໂພດ. ດຽວເຮົາຊິພາໄປເບິ່ງຂະບວນກອງຕຸ້ມອີກຮອບໜຶ່ງພີ່ນ້ອງເອີຍ. ສຳລັບໃນຂະນະນີ້ແມ່ນເຮົາໄດ້ ຊິເປັນພາບບັນຍາກາດເນາະພີ່ນ້ອງ ລວມໆ ພາຍໃນງານບຸນພະເວດເນາະ ຊິປະມານນີ້ແຫຼະ. ຄົນກໍບໍ່ຄ່ອຍຫຼາຍປານໃດພີ່ນ້ອງ ງານນີ້ ງານແລກຂອງຂ້ອຍເນາະ ງານແລກຂອງຂ້ອຍທີ່ໄດ້ມາຖ່າຍຄລິບພີ່ນ້ອງເອີຍ. ມາເບິ່ງຂະບວນກອງຕຸ້ມພີ່ນ້ອງ ຜູ້ສາວ ຜູ້ສາວເພິ່ນເຕັ້ນພີ່ນ້ອງ. ເບິ່ງພີ່ນ້ອງ ສາວລາວເຮົາ. ຂະບວນກອງຕຸ້ມມັນແຮງພີ່ນ້ອງເອີຍ ຂະບວນກອງຕຸ້ມບ້ານໜອງໄຮເຮົາເນາະ. ບັ້ງໄຟບໍ່ມີພີ່ນ້ອງເອີຍ ງານນີ້ ເສຍດາຍເນາະພີ່ນ້ອງ ບໍ່ໄດ້ເບິ່ງເຂົາເຈົ້າຈູດບັ້ງໄຟຊ້ຳມາງານ. ອຸດສ່າຕັ້ງໃຈວ່າຊິມາເບິ່ງເຂົາຈູດບັ້ງໄຟ ມາຮອດແລ້ວບໍ່ມີ ບັ້ງເລີຍ. ຊົມຂະບວນກອງຕຸ້ມນີ້ກໍໄດ້ພີ່ນ້ອງເອີຍ. ຂະນະນີ້ກຳລັງມັນແຮງວ່າຊັ້ນ. ລຳດັບຕໍ່ໄປ ຍາດໂຍມ ອັນນີ້ແມ່ນເຮົາໄດ້ເປັນບຸນປະຈຳປີ ບໍ່ແມ່ນບຸນພະເວດ